ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ມື້ນີ້ຄືວ່າແຕ່ງໂຕເຕັມຍົດແທ້ນ້ອງຫຼ້າ ຊິໄປໃສນີ້? ກຽມຊິໄປເຮັດວຽກແລ້ວ. ເອົາໄປມື້ນີ້ບໍ່? ແມ່ນ. ໂອ້ ເອົາ ຄືຊິໄປໄວແທ້ນ້ອງຫຼ້າ? ເພາະວ່າຫົວໜ້າເພິ່ນໂທນຳແລ້ວ. ແລ້ວແມ່ເພິ່ນທັນໄດ້ເຊົາແລ້ວ? ໄຄແດ່ແລ້ວ ກໍຈັ່ງໄດ້ໄປ. ໂອ້ ໂດຍ ກໍຄືເນາະ ສໍ້ດອກໄມ້ເນາະ ຫຼືວ່າຂອງຂວັນໃນມື້ນີ້ນະ ກໍຄືມີທາງຜູ້ບ່າວເນາະ. ໂດຍ. ເພິ່ນໄດ້ເຫັນຄລິບນ້ອງແລ້ວ ເພິ່ນກະຈັ່ງໃດ ຄືນ້ອງນີ້ເປີດໃຈມາແບບບໍ່ໄດ້ຈຳກັດອາຍຸເນາະ. ແມ່ນ. ນີ້ເລື່ອງລະ ຄືນ້ອງນີ້ບໍ່ໄດ້ຈຳກັດອາຍຸຄືວ່າ ແຕ່ວ່າເພິ່ນນີ້ເນາະ ເປັນໜຸ່ມໄທເນາະ ເຮັດງານພຸ້ນແຫຼະ ຢູ່ຕ່າງປະເທດພຸ້ນແຫຼະເນາະ ແຕ່ວ່າເພິ່ນນີ້ມີອາຍຸ 65 ປີນ້ອງຫຼ້າເດີ. ເພິ່ນເຫັນຄລິບນ້ອງ ເພິ່ນມັກນ້ອງ ວ່າງ່າຍໆກໍຄືສົນໃຈເນາະ ໃນຕົວນ້ອງ ແຕ່ບໍ່ຮູ້ວ່ານ້ອງນີ້ຊິສົນໃຈອ້າຍເພິ່ນຫຼືບໍ່ຫັ້ນແຫຼະ. ຮັບໄດ້ບໍ່ ອາຍຸ 65 ປີນີ້? ໂດຍ ຮັບໄດ້. ຄຸຍໄດ້ແມ່ນບໍ່? ແມ່ນ ຄຸຍໄດ້. ໂດຍ ໃນໂຕເພິ່ນເນາະ ຫຼືວ່າທີ່ຈັ່ງໃດວະ ໂອ້ ຊິວ່າຈັ່ງໃດ ຄືອ້າຍເພິ່ນນີ້ເນາະ ແບບ ໜຶ່ງນີ້ເພິ່ນກໍບໍ່ໄດ້ກິນເຫຼົ້າສູບຢາດອກ ແລ້ວກໍບໍ່ມີລູກຕິດນຳ ເພິ່ນນີ້ 65 ປີ ແຕ່ບໍ່ມີລູກຕິດເນາະ. ໂດຍ. ກໍບໍ່ຮູ້ວ່າລູກເພິ່ນໄປສ້າງຄອບຄົວແລ້ວບໍ່ ປະມານນີ້ຫັ້ນນະ. ໂດຍ ອາຍຸ 65 ປີ ໃນອະນາຄົດນີ້ເອົາເຮັດສາມີໄດ້ບໍ່ນ້ອງຫຼ້າ? ໂດຍ ກໍໄດ້. ໄດ້ຢູ່ເນາະ. ໂດຍ. ກໍຕ້ອງລົມກັນໄປກ່ອນ ເບິ່ງໃຈກັນກ່ອນ. ໂດຍ. ໂດຍ. ຄືນ້ອງນີ້ຕ້ອງເບິ່ງໃຈກັນດົນເທົ່າໃດກ່ອນນ້ອງວ່າ? ປີປາຍກໍໄດ້ ຫຼືວ່າກໍ 6-7 ເດືອນກໍໄດ້. 6-7 ເດືອນ ຫາປີປາຍເນາະ. ໂດຍ ຕ່ຳສຸດ. ໂອ້ ໂດຍ ກໍຖືວ່າຈັ່ງໃດກໍດີກັນນ້ອງຫຼ້າເນາະ ກໍຕ່າງຄົນຕ່າງຊິໄດ້ຮູ້ວ່າ ນິໄສໃຈຄໍແຕ່ລະຄົນຊິເປັນແນວໃດເນາະ. ແລ້ວເປັນຈັ່ງໃດຊະ ຕັ້ງແຕ່ນ້ອງເປີດໃຈມານີ້ ມີຄົນໂອ້ຄົນລົມຈັກຄົນແລ້ວນ້ອງຫຼ້າ? ຍັງບໍ່ທັນມີເລີຍ. ບໍ່ ຍັງບໍ່ທັນມີຈັກຄົນເລີຍບໍ່? ຄືນ້ອງເປີດໃຈເມື່ອວານນີ້ເນາະ ອັນນີ້ເປັນມື້ທີສອງ ຄືຍັງບໍ່ມີໃຜທັກເຂົ້າມາຫາບໍ່ນ້ອງຫຼ້າ? ຍັງ. ອາດຈະເປັນອັນອ້າຍຄົນແລກເນາະ ຄົນທີ່ເພິ່ນຊື້ສໍ້ດອກໄມ້ໃຫ້ນີ້ ໄດ້ຄຸຍກັນຍັງ? ຍັງ. ຍັງບໍ່ຮູ້ຊ້ຳວ່າໃຜຊື້ໃຫ້. ໂດຍ. ໂດຍ ເພາະວ່າຍັງບໍ່ທັນໄດ້ຄຸຍກັນເນາະ. ຄືອ້າຍເພິ່ນຜູ້ນີ້ເພິ່ນຈະໃຫ້ມາຖາມກ່ອນ ເພາະວ່າໜຶ່ງມານີ້ເພິ່ນກໍອາຍຸຫຼາຍ ຫຼືວ່າເພິ່ນເອີ້ນວ່າເພິ່ນເຖົ້າແລ້ວປະມານນີ້ຫັ້ນນະ ເພິ່ນຢ້ານທາງນ້ອງນີ້ຮັບບໍ່ໄດ້ປະມານນີ້ຫັ້ນນະ ເພິ່ນກໍເລີຍໃຫ້ມາຖາມກ່ອນ ຖ້ານ້ອງວ່າອາຍຸສ່ຳນີ້ຄຸຍໄດ້ເນາະ ອ້າຍເພິ່ນກໍຊິໄດ້ແບບເອົາລາຍ ແລ້ວກໍຊິໄດ້ຄຸຍກັບນ້ອງຫັ້ນນະ. ຄຸຍໄດ້ ອະນາຄົດກໍເອົາເປັນສາມີໄດ້ເນາະ ຖ້າວ່າໃຈຕົງກັນເນາະ. ຄືມື້ນີ້ນ້ອງຕຽມຊິໄປວຽກເນາະ ໄປກໍຄືເຮັດວຽກເລີຍບໍ່ນ້ອງຫຼ້ານີ້? ແມ່ນ ໄປແລ້ວກໍກຽມເຄື່ອງເລີຍ. ໂອ້ ບໍ່ໄດ້ພັກຜ່ອນຊ້ຳ. ເປີດຮ້ານຈັກໂມງນ້ອງຫຼ້າ? ເປີດ 8 ໂມງເຊົ້າ. 8 ໂມງເຊົ້າ ສະແດງວ່າຕອນນີ້ເພິ່ນເປີດຮຽບຮ້ອຍແລ້ວແມ່ນບໍ່? ຍັງ ໂຕນີ້ເພິ່ນປິດ ເພິ່ນປິດໃຫ້ເດ້. ໂອ້ ຖ້ານ້ອງໄປ. ແມ່ນ ແລ້ວກໍຈັ່ງກຽມເຄື່ອງ ແລ້ວກໍນອນພັກຜ່ອນ ແລ້ວມື້ເຊົ້າກໍເປີດ. ໂອ້ ສະແດງວ່າເຄື່ອງນີ້ຫຼາຍພໍສົມຄວນເນາະ. ໂດຍ. ໂດຍ. ໂອ້ ນ້ອງມາບ້ານນີ້ຈັກມື້ນ້ອງຫຼ້າ? ສອງສາມມື້. ໂອ້ ສອງມື້ກັບເຄິ່ງມື້. ໂດຍ ສອງມື້ເຄິ່ງ. ໂດຍ ບໍ່ຮອດສາມຊ້ຳເນາະ. ແມ່ນ. ກໍໄດ້ໄປເດ້. ຄືນ້ອງນັ່ງລົດໂດຍສານໄປລະຫວານ້ອງຫຼ້າ? ໂດຍ. ຄ່າລົດໄປເທົ່າໃດນີ້? ປະມານ 90 ນີ້ແຫຼະ. ປະມານ 90 ພັນເນາະ. ໂອ້ ໂດຍ. ເພິ່ນສົ່ງຮອດເຖິງທີ່ບໍ່? ບໍ່ ສົ່ງຮອດແຕ່ຄິວ. ຮອດແຕ່ຄິວ. ໂດຍ ແລ້ວກໍນັ່ງ ຈ້າງລົດແທັກຊີມາຮັບອີກເທື່ອໜຶ່ງ. ໂອ້ ຄ່າແທັກຊີແພງບໍ່ ຮອດເຮືອນຮອດຮ້ານ? 50. ໂດຍ. ໂອ້ ລວມເປັນ 140,000 ປະມານນີ້ເນາະ. ໂດຍ. ໂດຍ. ຄືແບບວ່າ ຄືທາງນ້ອງນີ້ກະອາຍຸ 65 ປີນີ້ ນ້ອງກະໂອ້ລົມໄດ້ເນາະ ເອົາເຮັດສາມີໄດ້ເນາະ ແຕ່ວ່າໄລຍະເວລາທີ່ວ່າໂອ້ລົມກັນນີ້ ຕ່ຳສຸດນີ້ຄື 6-7 ເດືອນ. ຖ້າວ່າ 6-7 ເດືອນແລ້ວເຂົ້າໃຈກັນ ເພິ່ນຢາກມາໝັ້ນມາໝາຍໄວ້ກະໄດ້ບໍ່ນ້ອງຫຼ້າ? ໂດຍ ໄດ້. ໂອ້ ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ແລະເລື່ອງທີ່ວ່ານ້ອງຊິລົມກັບຄົນອາຍຸຫຼາຍປານນີ້ນະ ທາງພໍ່ກັບແມ່ເພິ່ນກໍເຫັນດີນຳຢູ່ບໍ່? ໂດຍ ເຫັນດີ. ເລື່ອງນີ້ນ້ອງກໍໄດ້ຄຸຍກັບແມ່ແລ້ວບໍ່? ຄຸຍແລ້ວ. ໂອ້ ຢ້ານວ່າ ໂອ້ ລູກຍັງນ້ອຍ ຄືຢາກລົມຜູ້ບ່າວອາຍຸຫຼາຍແທ້ ລູກຫຼານຊີ້ນະ. ເພິ່ນບໍ່ໄດ້ວ່າຫຍັງເນາະ? ບໍ່ໄດ້ວ່າ. ເພາະວ່າຄັນວ່າເຮົາລົມຜູ້ບ່າວລຸ້ນໃຫຍ່ເນາະນ້ອງຫຼ້າເນາະ ເພິ່ນອາດຈະເບິ່ງແຍງເຮົາໄດ້ເນາະ. ໂດຍ. ອາດຈະແບບມີອະນາຄົດທີ່ດີເນາະ. ໂດຍ. ໃຄກວ່າໄວລຸ້ນຄືກັນເດ້ເນາະ. ແມ່ນ. ແມ່ນທຸກຄົນເນາະ. ໂດຍ ຄືທາງພໍ່ແມ່ເພິ່ນນີ້ກໍບໍ່ໄດ້ຕິອີ່ຫຍັງເນາະ. ໂດຍ. ຖ້າວ່າໃນອະນາຄົດນີ້ມີລູກເຂີຍລຸ້ນລາວຄາວດຽວກັນເນາະ. ທາງແມ່ນ້ອງອາຍຸເທົ່າໃດເດ? ແມ່ນ້ອງອາຍຸ 54 ປີ. 54 ໂອ້ ກໍຖືວ່າທາງອ້າຍເພິ່ນກໍລື່ນເນາະ. ເພາະວ່າ ໂດຍ ອ້າຍເພິ່ນເທົ່າໃດວະ? 65 65 ແລ້ວ. ແຕ່ວ່າເພິ່ນຍັງໜຸ່ມເດ້. ໂດຍ. ອາຍຸອາດຈະຫຼາຍ ແຕ່ວ່າໜ້າຕາເພິ່ນຍັງໜຸ່ມຢູ່. ເພາະວ່າເພິ່ນຢູ່ທາງໄກເນາະ ອາດຈະແບບຜິວພັນເພິ່ນກໍອາດຈະບໍ່ຄືທາງເຮົາເນາະນ້ອງຫຼ້າເນາະ. ແມ່ນ. ຄືຜູ້ເຖົ້າບ້ານເຮົາ 50-60 ນີ້ຖືວ່າບໍ່ໄຫວເດ້ເນາະ. ແມ່ນ. ບໍ່ຜ່ານແຫຼະ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ ຊິໄປນີ້? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນນ້ອງຫຼ້າມື້ນີ້? ຕົ້ມປາ. ຕົ້ມປາ. ນ້ອງເຮັດຢູ່ເຮັດກິນເປັນບໍ່? ເປັນ. ໝົດທຸກຢ່າງບໍ່? ໂດຍ. ສະເພາະຈັ່ງໄດ້ເປັນມືໂປຢູ່ໃນຮ້ານພຸ້ນເນາະ. ແມ່ນ. ຈາກ ແມ່ນ ເລື່ອງການເຮັດກິນນີ້ໄດ້ປະສົບການມາທາງໃດນ້ອງຫຼ້າ? ຮຽນນຳແມ່. ໂອ້ ເຫັນແມ່ເຮັດແລ້ວກໍເຮັດນຳ. ເຂົ້າຄົວນຳແມ່ແຕ່ນ້ອຍພຸ້ນບໍ່? ໂດຍ. ໂອ້ ກໍເລີຍມີປະສົບການເນາະ ມີບົດຮຽນມາເລີຍເນາະ. ແມ່ນ. ໂດຍ. ແປວ່າໄປຢູ່ນຳ ຖ້າວ່າໄດ້ຢູ່ນຳກັບສາມີ ເລື່ອງແຕ່ງຢູ່ແຕ່ງກິນນີ້ເປັນເບິດແມ່ນບໍ່? ໂດຍ. ໂອ້ ໂດຍ ເນາະ ສະເພາະນ້ອງຈຶ່ງວ່າເປີດໃຈກະ ຖ້າວ່າມີຄົນຖືກໃຈກໍພ້ອມສະຫຼະໂສດເລີຍເນາະ. ເຮັດຢູ່ເຮັດກິນເປັນ ເປັນເກືອບເບິດທຸກຢ່າງ. ໂດຍ. ຄ່າສິນສອດແພງວ່າຊັ້ນນ້ອງຫຼ້າ. ທາງແມ່ໄດ້ເວົ້າມາຢູ່ບໍ່? ຍັງບໍ່? ໂດຍ. ຢ້ານວ່າແມ່ຕັ້ງ ຖ້າວ່າລົມຜູ້ບ່າວລົມ ແຕ່ວ່າຄ່າສິນສອດແມ່ຕັ້ງໄວ້ເທົ່ານີ້ ຍັງບໍ່ໄດ້ຕັ້ງບໍ່? ຍັງ. ຖ້ານ້ອງເຈີຄົນທີ່ຖືກໃຈ ແລະ ຄົນທີ່ມັກນ້ອງ ຄົນທີ່ນ້ອງມັກໃນລະນະ ຖ້ານ້ອງຊິເອົາຄ່າດອງນຳເພິ່ນແພງບໍ່? ກໍບໍ່ແພງ. ສະເພາະສ່ວນຕົວນ້ອງນະ. ສຳລັບນ້ອງກໍ 50 ລ້ານ. 50 ລ້ານສຳລັບນ້ອງເນາະ. ແຕ່ກໍຄືເຮົາຕັ້ງໄວ້ປະມານນີ້ເນາະ ແຕ່ວ່າບ່ອນສຸດກໍຄືຍັງນຳແມ່ ຫຼືວ່ານຳຜູ້ໃຫຍ່ເພິ່ນເນາະ. 50 ລ້ານ ມັນກໍສ່ຳບ້ານສ່ຳເມືອງບ້ານເຮົາເນາະ ບ້ານເຮົາກໍແຕ່ງກັນສ່ຳນີ້ທຸກມື້ນີ້ເນາະ. ໂດຍ. ມີຄຳນຳບໍ່? ຄຳມີ. ມີຄຳເນາະ. ໂດຍ. ມີຄຳມີງົວແມ່ນບໍ່ນ້ອງຫຼ້າ? ແມ່ນ. ຄຳນີ້ເອົາຈັກບາດຄຳນີ້? ເອົາບໍ່ຫຼາຍດອກ 3 ບາດກໍພໍແລ້ວ. ວ້າ ແຕ່ເນາະ ທຸກຄົນເນາະ. ໂດຍ ໂດຍ ໂດຍ. ໂອ້ ຄືເປົ້າໝາຍທີ່ຕັ້ງໄວ້ເນາະ. ແຕ່ວ່າ ແຕ່ຮອດມື້ຮອດຍາມມັນຈະໄດ້ສ່ຳໃດນີ້ກໍຕ້ອງມາລຸ້ນອີກເນາະ. ໂດຍ. ໂດຍ ໂດຍ ເນາະ. ໃຜຊິອອກໄປສົ່ງຢູ່ຄິວລົດຊັ້ນນ້ອງຫຼ້າ? ໃຫ້ນ້ອງອອກໄປສົ່ງ. ນ້ອງອອກໄປສົ່ງ. ຄືນ້ອງນີ້ກໍຍັງມີນ້ອງຢູ່ແມ່ນບໍ່? ແມ່ນ ມີນ້ອງສາວຫຼ້າຜູ້ໜຶ່ງ. ໂອ້ ນ້ອງສາວຫຼ້າອາຍຸຈັກປີແລ້ວນ້ອງຫຼ້າ? ຫາກໍ 10 ປີ. ຍັງຮຽນຢູ່ແມ່ນບໍ່? ໂດຍ. ໂອ້ ຄືເອື້ອຍນີ້ອອກແລ້ວເນາະ. ໂດຍ. ເສຍສະຫຼະໃຫ້ນ້ອງຮຽນ. ຄືນ້ອງມີປະສົບການທາງດ້ານການເຮັດຢູ່ຮ້ານອາຫານເນາະ. ຖ້າເກີດວ່າສົມຫວັງເນາະ ແລ້ວໄປຢູ່ທີ່ໄທ ໄປເປີດຮ້ານເປັນຂອງຕົວເອງນີ້ ນ້ອງໂອເຄຢູ່ບໍ່? ໂດຍ ໂອເຄ. ແລ້ວໄປເປີດຮ້ານຂາຍຢູ່ຝັ່ງໄທເນາະ ເປີດຮ້ານຕຳບໍ່ ຂາຍລາບບໍ່ ເປັນບໍ່ ເຮັດລາບກະ? ເຮັດລາບເອງ. ເພາະວ່າຂອງພວກນີ້ມັນຈະຂາຍຄູ່ກັນເນາະ ມີລາບ ມີປີ້ງ ມີສົ້ມຕຳ ປະມານນີ້ເນາະ. ໂດຍ. ໂອ້ ບໍ່ແນ່ເດ້ນະ ໃນອະນາຄົດອາດຈະເປັນເຈົ້າຂອງຮ້ານເນາະ ຢູ່ທາງຝັ່ງໄທ. ແຕ່ກໍຂຶ້ນຢູ່ກັບນ້ອງເນາະ ຂຶ້ນຢູ່ກັບນ້ອງກັບທາງອ້າຍເພິ່ນວ່າຊິໂອ້ລົມກັນ ເຂົ້າໃຈກັນບໍ່ເນາະ. ໂດຍ. ຄືນ້ອງນີ້ກໍຕ້ອງເຮັດວຽກເນາະ ປັດຈຸບັນນີ້ ເວລາວ່າງກະບໍ່ຄ່ອຍມີຫຼາຍປານໃດເນາະ. ແມ່ນ. ເພາະວ່າເຮົາກໍບໍ່ໄດ້ນັ່ງກິນນອນກິນເນາະນ້ອງຫຼ້າ. ໂດຍ. ຕ້ອງຢາກໃຫ້ເພິ່ນເຂົ້າໃຈນຳໃນຈຸດນີ້ເນາະ. ໂດຍ. ໂດຍ ອີກຢ່າງໜຶ່ງເວລາກໍຊິບໍ່ຕົງກັນອີກແລ້ວບັດນີ້. ແມ່ນ. ໂດຍ ໂດຍ. ມີແຕ່ວ່າເນາະ ເຮົາກໍຊິໄດ້ເອົາຕາມຕິດຕໍ່ຫັ້ນແຫຼະ ໄດ້ໂອ້ລົມກັບອ້າຍເພິ່ນເນາະ ກໍລອງພິຈາລະນາກັນລອງເບິ່ງເນາະ. ບາງທີນິໄສໃຈຄໍອາດຈະຕົງກັນກໍມີເນາະ. ໂດຍ. ໂດຍ ທຸກຄົນເນາະ ກໍມີແຕ່ວ່າຈັ່ງໃດເນາະ ໃນການເດີນທາງຂອງນ້ອງໃນມື້ນີ້ກໍ ຂໍໃຫ້ເດີນທາງປອດໄພນ້ອງຫຼ້າເນາະ ໄປລົດໂດຍສານ ຊ່ວງນີ້ກໍລົມແຮງແດ່ ຊ່ວງນີ້ກໍໄດ້ ໜ້າໜາວກໍເຂົ້າມາແລ້ວ ກໍຮັກສາສຸຂະພາບດ້ວຍນ້ອງຫຼ້າເດີ. ໂດຍ ຈັ່ງໃດກະໃຫ້ສົມຮັກສົມຫວັງເນາະ ໃຫ້ພົບພໍ້ຄົນທີ່ວ່າເຂົ້າມາແລ້ວເບິ່ງແຍງເຮົາໄດ້ເນາະນ້ອງລະ ເຂົ້າໃຈເຮົາໃນທຸກໆເລື່ອງເນາະ. ມີຫຍັງມັກສິ່ງໃດ ຫຼືວ່າບໍ່ມັກກະໃຫ້ບອກກັນຕົງໆເນາະ. ໂດຍ ມັນຈະເປັນຜົນດີທັງສອງກ້ຳສອງຝ່າຍເນາະ. ແມ່ນ. ຖ້າວ່າ ອັນນີ້ອ້າຍບໍ່ມັກ ປ່ຽນໃຫ້ອ້າຍໄດ້ບໍ່ ອັນນີ້ນ້ອງບໍ່ມັກ ປ່ຽນໃຫ້ໄດ້ບໍ່ ກະລອງຄຸຍກັນເບິ່ງເນາະນ້ອງລະ. ໂດຍ ແມ່ນ. ເພິ່ນອາດຈະເປັນຜູ້ໃຫຍ່ ເພາະວ່າເພິ່ນກະອາຍຸຫຼາຍແລ້ວເນາະ ອາດຈະເຂົ້າໃຈເຮົາຫຼາຍທີ່ສຸດເນາະ. ໂດຍ ຈັ່ງໃດກະມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າ ຫຼືວ່າຖ້າມີໂອກາດນ້ອງຂຶ້ນມາແຕ່ວຽກພຸ້ນແຫຼະເນາະ. ໂດຍ. ອາດຈະໄດ້ມາຫາບໍ່ ຫຼືວ່າບາງທີນ້ອງສົມຮັກສົມຫວັງ ອາດຈະປິດຄລິບປິດໃຈກັບອ້າຍເພິ່ນກະມີເນາະ. ໂດຍ. ກ້າຢູ່ບໍ່ປິດໃຈກັບເພິ່ນນີ້? ໂດຍ ກ້າ. ກ້າຢູ່ເນາະ. ໂດຍ ຈັ່ງໃດກະທາງນ້ອງກະພ້າວແດ່ເນາະ. ທາງເຮົາກະຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ໄວ້ເຈີກັນຄລິບໜ້າອີກທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.